ໜ່ວຍພັກກົມຕິດຕາມກວດກາການປະຕິບັດກົດໝາຍ ອົງການໄອຍະການປະຊາຊົນສູງສຸດ ຈັດກອງປະຊຸມດຳເນີນການປະເມີນການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025. ກອງປະຊຸມຈັດຂຶ້ນໃນວັນທີ 4 ທັນວາ 2025 ໂດຍການເປັນປະທານຂອງສະຫາຍນາງ ພອນເພັດ ອຸ່ນແກ້ວ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີເລຂາໜ່ວຍພັກ, ຄະນະໜ່ວຍພັກ, ຜູ້ຕາງໜ້າຈາກກົມຈັດຕັ້ງພະນັກງານ ແລະ ກົມກວດກາ ບັນດາສະມາຊິກພັກສົມບູນສຳຮອງພາຍໃນໜ່ວຍພັກເຂົ້າຮ່ວມ. ໃນກອງປະຊຸມໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2025 ເປັນຕົ້ນແມ່ນຄະນະໜ່ວຍພັກ, ສະມາຊິກພັກໄດ້ເປັນເຈົ້າການນຳພາຈັດຕັ້ງປະຕິບັດໃນການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ບົນພື້ນຖານຖືເອົາການດຳເນີນຊີວິດການເມືອງພາຍໃນພັກ ຕິດພັນກັບການເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດ, ແນໃສ່ເຮັດໃຫ້ພະນັກງານສະມາຊິກພັກພາຍໃນກົມ ມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດ, ກົດລະບຽບຂອງພັກ, ມີຄວາມເຂົ້າໃຈຕໍ່ອຸດົມການຂອງພັກ, ພາຍໃນພັກມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ຮັກສາໄດ້ຄວາມໜັກແໜ້ນທາງດ້ານຄຸນທາດການເມືອງ, ມີຄວາມຈົງຮັກພັກດີຕໍ່ພັກຕໍ່ປະເທດຊາດ, ມີຄວາມກະຕືລືລົ້ນຕໍ່ການປະຕິບັດໜ້າທີ່ການເມືອງພາຍໃນກົມໄດ້ເປັນຢ່າງດີ. ສະຫາຍນາງ ພອນເພັດ ອຸ່ນແກ້ວ ຍັງໄດ້ເນັ້ນໜັກໃຫ້ໜ່ວຍພັກເອົາໃຈໃສ່ສຶກສາອົບຮົມວຽກງານການເມືອງແນວຄິດຕິດພັນກັບການສ້າງມະຫາຊົນເຂົ້າພັກເພີ່ມຂຶ້ນ, ເສີມຂະຫຍາຍທາດແທ້ຂອງພັກ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປັບປຸງແບບແຜນວິທີເຮັດວຽກລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະຕິດພັນກັບການສ້າງຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ພ້ອມກັນເຮັດສຳເລັດທຸກໜ້າທີ່ທີ່ພັກລັດມອບໝາຍ, ສ້າງໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ໃຫ້ໄດ້ຕາມຄາດໝາຍທີ່ວາງໄວ້.